ກັບສະບາຍດີພໍ່ແມ່ພີ່ນ້ອງເນາະ, ນີ້ກໍແມ່ນພາບບັນຍາກາດຢູ່ທີ່ຕະຫຼາດມືດເມືອງວັງວຽງ ແຂວງວຽງຈັນເນາະ. ນີ້ກໍເປັນວັນທີ 16 ເດືອນ 4 ປີ 2025 ເນາະ, ເປັນຊ່ວງບຸນສົງການຢູ່ເມືອງວັງວຽງເນາະ. ມາເບິ່ງວ່າພາບບັນຍາກາດຊ່ວງບຸນສົງການນີ້ ຍັງຈະມີຄົນມາທ່ຽວຢູ່ຕະຫຼາດມືດຫຼາຍຫຼືບໍ່ເນາະ. ຕອນນີ້ບ່າວຫຼັງກໍເລີ່ມຈະຍ່າງເຂົ້າໄປໃນຕະຫຼາດມືດເນາະ, ເຊິ່ງວ່າຄລິບກ່ອນກໍເຄີຍພາມາທ່ຽວຊົມຕະຫຼາດມືດແລ້ວເນາະ, ແຕ່ວ່າມື້ນີ້ກໍກັບມາຕື່ມ ມາທ່ຽວຊົມອີກຕື່ມເນາະ, ມາເບິ່ງວ່າຊ່ວງຍາມບຸນສົງການແບບນີ້ນະ ຍັງຈະມີຄົນມາທ່ຽວຫຼາຍຫຼືບໍ່ນະ. ມື້ນີ້ກໍມາກັບສ່ຽວເນາະ. ແລ້ວກໍມີຮ້ານທີ່ເຂົາເຈົ້າຂາຍເຄື່ອງແບບ ເຄື່ອງປະດັບແບບສະໄໝກ່ອນ ສະໄໝແຕ່ກີ້ນະ ຍັງມີຂາຍຢູ່ເນາະ. ສ່ວນຫຼາຍກໍຈະເປັນຂາຍປະເພດເສື້ອຜ້າແບບອັນເອກະລັກປະຈຳເມືອງວັງວຽງແບບນີ້ເນາະ. ໂອ້ ຊ່ວງບຸນສົງການນີ້ກໍບໍ່ມີຄົນມາທ່ຽວມາຫຼິ້ນຫຼາຍເນາະ. ຊ່ວງກ່ອນຈະຮອດບຸນສົງການນະ ທີ່ບ່າວຫຼັງມາຖ່າຍຄລິບກ່ອນນະເນາະ ມີຄົນມາທ່ຽວບັກຫຼາຍໆນະ, ແຕ່ວ່າຊ່ວງບຸນສົງການແບບນີ້ນະ ບໍ່ຄ່ອຍເຫັນຄົນມາທ່ຽວເລີຍ. ເຫັນກໍມີແຕ່ອັນນັກທ່ອງທ່ຽວຊາວຕ່າງຊາດເນາະ. ບັນຍາກາດຢູ່ຕະຫຼາດມືດຊ່ວງບຸນສົງການກະງຽບເນາະ, ເພາະວ່າສ່ວນຫຼາຍເຂົາເຈົ້າກໍພາກັນໄປຫົດນ້ຳຢູ່ແຄມທາງລົດ ແລ້ວກໍໄປຫຼິ້ນຮ້ານເນາະ. ສ່ວນຢູ່ຕະຫຼາດມືດນີ້ກໍມີແຕ່ນັກທ່ອງທ່ຽວເນາະ ມາທ່ຽວສ່ວນຫຼາຍນະ. ດຽວເປັນຈັ່ງໃດກໍຕິດຕາມໄປນຳກັນເນາະວ່າ ຢູ່ແຖວຕະຫຼາດມືດນີ້ມີຫຍັງຂາຍແດ່ເນາະ. ໂອ້ ເຫັນຖົງລາວດຽວປານນັ້ນ. ຖົງນີ້ຂາຍເທົ່າໃດນະ? 30. 30 ຫຼຸດໄດ້ບໍ່? 25 ໃຫ້. 20 ພັນກໍໄດ້ບໍ່? ເນາະ 20 ພັນກີບເນາະ. ເອົາອັນໜຶ່ງ ອັນດຽວ. ໂອເຄ ເອົາຈັບໄປເດ້. ບ່າວຫຼັງຊື້ອັນຖົງລາວອັນໜຶ່ງເນາະ, ແມ່ຄ້າວ່າລາຄາ 30 ພັນກີບ ແຕ່ວ່າບ່າວຫຼັງຕໍ່ລາຄາໄດ້ 20 ພັນກີບ. ແມ່ຄ້າປວດຫົວເລີຍຕອນນີ້. ຂອບໃຈເດີ. ພາລູກຍ່າງອອກມາບ່ອນຮ້ານຊິງດາດພີ້ໄດ໋. ໂອເຄເນາະ ໄປ. ບ່າວຫຼັງຈະຊື້ໄປໄວ້ຕິດອັນກົ້ນລົດຈັກເນາະ, ໄວ້ຕິດຫຼັງລົດຈັກເວລາຂີ່ໄປ. ຈິງໆ ງາມໜ້ອຍໜຶ່ງ ນີ້ມາກັບສ່ຽວນະ ເປັນມືກອງໃຫ້ໜ້ອຍໜຶ່ງ. ແຕ່ສ່ຽວແບບເປັນຄົນມັກຂີ້ອາຍໜຶ່ງເນາະ, ແຕ່ວ່າລົມສາວນີ້ເກັ່ງເດ້. ໂອເຄເນາະ ມື້ນີ້ມາຕະຫຼາດມືດກໍໄດ້ຖົງລາວເນາະ. ມິດແທ້ມິດວ່າເນາະ, ບັນຍາກາດຊ່ວງບຸນສົງການແບບນີ້ນະ ບໍ່ມີຄົນມາທ່ຽວຫຼິ້ນຫຼາຍເລີຍນະ. ເປັນຊ່ວງກ່ອນບຸນສົງການນີ້ ມີນັກທ່ອງທ່ຽວມາຫຼິ້ນບັກຫຼາຍໆຄົນ, ມີນັກທ່ອງທ່ຽວຄົນໄທນະ. ຮະ? ລົມສາວຝຣັ່ງອະ? ອໍ ບໍ່ເປັນ ລືມນະ ພາສາອັງກິດນະ ບໍ່ໄດ້ເວົ້າດົນແລ້ວນະ. ເວົ້າມົ້ວໄປວະ. ສ່ຽວບ່າວຫຼັງບອກເວົ້າພາສາອັງກິດນຳສາວຝຣັ່ງເນາະ, ແຕ່ວ່າບ່າວຫຼັງນີ້ລືມນະ ພາສາອັງກິດ ບໍ່ໄດ້ເວົ້າດົນ ເວົ້າບໍ່ຢາກເປັນປານໃດລະ. ດ້ານນີ້ກໍມີຂາຍເຄື່ອງແບບປະດັບເນາະ, ເຄື່ອງປະດັບເຮືອນແບບເປັນເອກະລັກຂອງຄົນລາວເລີຍນະ. ປະຕູໄຊແບບນີ້. ໂອ້ ຈອກອັນນີ້ງາມເດ້. ລະທີບນ້ອຍ ນີ້ລົມບໍ່? ລືມລະ. ຄັນແມ່ນແຕ່ກີ້ລົມໄດ້ຢູ່ ດຽວນີ້ບໍ່ໄດ້ເວົ້າແລ້ວ ລືມ ບໍ່ຈື່ລະ. ມີຂະໜົມຄົກ. ຕອນນີ້ກະຍ່າງມາຮອດສຸດເສັ້ນທາງບ່ອນທີ່ເຂົາເຈົ້າຂາຍເຄື່ອງຢູ່ທີ່ຕະຫຼາດມືດແລ້ວເນາະ. ດຽວໄປເບິ່ງເພື່ອນກ່ອນ. ໄປເບິ່ງເພື່ອນຂອງບ່າວຫຼັງນີ້ ລາວຊື້ແມ່ນຫຍັງກິນນະ? ຊື້ຂະໜົມຄົກບໍ່? ກິນຂະໜົມບໍ່? ຊື້ເທົ່າໃດ? 15,000 ກີບ. ໂອ້ ຊື້ຊ່ອຍຜູ້ສາວວ່າຊັ້ນ. 15,000 ກີບໄດ້ຈັກກ້ອນຂະໜົມນີ້? ສີ່ຄູ່. ແມ່ຄ້າສາວສວຍເນາະ. ມາຂາຍທຸກມື້ຕິ? ໄດ້ຂາຍດີບໍ່? ພໍໄດ້ຂາຍ. ອັນຄົນຝຣັ່ງກໍມັກຊື້ບໍ່ຂະໜົມນີ້? ສ່ວນຫຼາຍແມ່ນຄົນທາງໃດມາຊື້ຂະໜົມນີ້? ເປັນກະຄົນເພິ່ນດຽວຄ່ະ. ທາງຄົນລາວ. ໂອ້ ແມ່ຄ້າຜູ້ງາມ ມີຄົນຢາກຊື້ຕະຫຼອດເລີຍເນາະ. ຈັກປີແລ້ວຕອນນີ້? 14. ເຂົ້າຫ້ອງ ມ.4 ແລ້ວຕິ? ຊື່ຫຍັງນີ້? ສາວອາຍຸ 14 ປີນະ ແມ່ຄ້າສາວສວຍມາຂາຍຂະໜົມຄົກທຸກມື້ເລີຍວ່າຊັ້ນ. ເຮືອນຢູ່ນີ້. ເຮືອນຢູ່ນີ້. ອໍ ເຮືອນຢູ່ນີ້ເລີຍເນາະ ມາຂາຍຢູ່ຕໍ່ໜ້າເຮືອນເລີຍ. ມາຊື້ຊ່ວຍທຸກມື້. ຖ້າວ່າເປັນຄົນຢູ່ເມືອງນີ້ຈະໄດ້ມາຊື້ຊ່ວຍທຸກມື້ລະ. ຂະໜົມກໍເປັນຕາໜ້າແຊບຢູ່ເນາະ. ໂອ້ ບໍ່ທຳມະດາເດ້ສ່ຽວນີ້ ເຫັນຜູ້ສາວຂາຍຂະໜົມແລ້ວກໍມາແວ່ຊື້ຊ່ວຍເລີຍເນາະ. ຢ່າວ່າໄດ້ຈີບແມ່ຄ້ານະ. ແມ່ຄ້າມີແຟນແລ້ວຕິ? ແມ່ນບໍ່? ໜ້າຈະມີແລ້ວ ຄົນໜ້າຮັກແບບນີ້ນະ. ຍັງເລືອກຢູ່ເນາະ ຍັງເລືອກບໍ່ໄດ້ເທື່ອແມ່ນນະ. ໂອເຄ ແລ້ວແລ້ວເນາະ. ເອົາ ກິນໂລດບາດນີ້ ໃຈຫຼາຍ. ລອງຊີມເບິ່ງດູ ເປັນຈັ່ງໃດ ຝີມື. ແຊບບໍ່? ຊີມກໍແຊບແລ້ວ. ບໍ່ຊີມກໍແຊບຫວາ? ຊື້ຊ່ວຍຜູ້ສາວເນາະ ຊື້ຊ່ວຍສາວນ້ອຍ. ໂອເຄເນາະ ຕະຫຼາດມືດບ່ອນເຂົາເຈົ້າວາງຂາຍເຄື່ອງກໍຈະມາສຸດຢູ່ດ້ານນີ້ ສ່ວນດ້ານນີ້ກໍຈະເປັນເສັ້ນທາງຢູ່ແຄມແມ່ນ້ຳຊອງເນາະ. ຖ້າວ່າເຮົາລົງໄປອີກຕື່ມກໍຈະເປັນແມ່ນ້ຳຊອງແລ້ວ. ຢູ່ແຖວແມ່ນ້ຳຊອງກໍມີຈຸດຊົມວິວເນາະ ສວຍງາມເລີຍ. ມື້ນີ້ບ່າວຫຼັງກໍຍ່າງມາເກັບພາບບັນຍາກາດຢູ່ທີ່ຕະຫຼາດມືດເມືອງວັງວຽງມາໃຫ້ເບິ່ງໄດ້ຊົມນຳກັນເນາະ. ຕອນນີ້ບ່າວຫຼັງກໍຍ່າງມາສຸດເສັ້ນທາງບ່ອນທີ່ວາງຂາຍເຄື່ອງແລ້ວ. ໂອເຄເນາະ ມື້ກີ້ວ່າຈະຍ່າງກັບ ແລ້ວກໍພໍດີມາເຫັນເສື້ອຜືນນີ້ ວ່າຈະຊື້ເສື້ອຜືນນີ້ນຸ່ງເບິ່ງເນາະ ໄຊເບີ L ຫຼຸດໄດ້ບໍ່? ເອົາ 50 50 ກໍບໍ່ໄດ້ ບໍ່ໄດ້ແທ້ໆແລ້ວ. ໂອ້ຍ ແມ່ຄ້າສາວນ້ອຍວ່າບໍ່ຫຼຸດໃຫ້ເນາະ ລາວວ່າ 60,000 ຫຼຸດໄດ້ 55,000 ກີບເນາະ. ເບີ L ເອົາໃສ່ຖົງໃຫ້ໄດ້ ເອົາຕົວນີ້ແຫຼະ. ໂອເຄນະ ມື້ນີ້ມາເລາະຕະຫຼາດກະໄດ້ຊື້ທຸງລາວນີ້ໜຶ່ງອັນ ແລ້ວກະເສື້ອຍືດໜຶ່ງຜືນນະ ແລ້ວກະສ່ຽວນີ້ກະກິນຂະໜົມຄົກ ຊື້ຊ່ວຍຜູ້ສາວ 15,000 ກີບ. ຕອນນີ້ກະກຳລັງຍ່າງອອກໄປເສັ້ນທາງພຸ້ນເນາະ ກຳລັງຈະກັບໄປ. ຄລິບນີ້ກະພາພໍ່ແມ່ພີ່ນ້ອງມາຍ່າງທ່ຽວຊົມພາບບັນຍາກາດຊ່ວງບຸນສົງການເນາະ ຢູ່ທີ່ຕະຫຼາດມືດເມືອງວັງວຽງ ແຂວງວຽງຈັນນະ. ມາເບິ່ງວ່າບັນຍາກາດຊ່ວງບຸນສົງການນີ້ຈະມີຄົນມາທ່ຽວຫຼາຍຫຼືບໍ່ເນາະ. ແຕ່ກໍບໍ່ຄ່ອຍມີຄົນຫຼາຍເນາະຊ່ວງບຸນນີ້ ເຫັນກໍມີແຕ່ນັກທ່ອງທ່ຽວຊາວຕ່າງຊາດ ຕ່າງບ້ານຕ່າງເມືອງເນາະ. ມື້ນີ້ກະຊື້ເສື້ອຍືດຜືນໜຶ່ງ ແລ້ວກະທຸງລາວເນາະ. ໂອເຄນະ ຄລິບນີ້ກະບໍ່ມີຫຍັງຫຼາຍນະ ກະພາພໍ່ແມ່ພີ່ນ້ອງຍ່າງມາທ່ຽວຊົມໄປນຳກັນວ່າເປັນຈັ່ງໃດນະ. ດຽວຄລິບຕໍ່ໄປ ດຽວບ່າວຫຼັງຈະເດີນທາງໄປໃສ ໄປຖ່າຍຄລິບຫຍັງ ກະມີແຕ່ຝາກຕິດຕາມກັນໄປເນາະ.